ບ່າວຈິດມາຮຽນຢູ່ຝັ່ງໄທ ມາອາໄສຢູ່ປະເທດໄທຫຼາຍສິບປີ ເພິ່ງຮູ້ ແລະ ກໍເຂົ້າໃຈມື້ນີ້ວ່າຮູບທີ່ຢູ່ໃນຫຼຽນ 1 ບາດໄທ ມັນຄືສະຖານທີ່ແຫ່ງນີ້ນັ້ນເອງ. ກາບທັກທາຍ ສະຫວັດດີຄັບ ສະຫວັດດີ ແລະ ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເດີ. ຍິນດີຕ້ອນຮັບທຸກໆຄົນເຂົ້າສູ່ຊ່ອງຂອງບ່າວຈິດບ້ານໂຄກອີກແລ້ວ. ບ່າວຈິດເຄີຍສົງໄສເນາະພີ່ນ້ອງເອີຍ ເຄີຍສົງໄສ ແລ້ວກໍຢາກຮູ້ວ່າຮູບທີ່ຢູ່ໃນຫຼຽນ 1 ບາດໄທ, ຫຼຽນ 2 ບາດ, ຫຼຽນ 5 ບາດ ແລະ ກໍຫຼຽນ 10 ບາດ ມັນຄືສະຖານທີ່ແຫ່ງໃດ? ມັນຢູ່ສ່ວນໃດຂອງປະເທດໄທເນາະພີ່ນ້ອງເອີຍ. ແຕ່ວ່າຕອນນີ້ ມື້ນີ້ບ່າວຈິດໄດ້ຮູ້ແລ້ວເນາະ ນີ້ໄດ້ມາສຳຜັດກັບຕາໂຕເອງ. ຫຼຽນ 1 ບາດໄທ ນັ້ນກໍຄືວັດພະແກ້ວເນາະພີ່ນ້ອງເອີຍ. ຕອນນີ້ບ່າວຈິດໄດ້ຢືນຢູ່ທີ່ທ້ອງສະໜາມຫຼວງເນາະ ທາງດ້ານໜ້າຂອງບ່າວຈິດກໍຈະເປັນວັດພະແກ້ວເນາະພີ່ນ້ອງເອີຍ ວັດພະແກ້ວ ແລະ ມະຫາລາຊະວັງເນາະ. ນີ້ບ່າວຈິດໄດ້ມາເບິ່ງ ໄດ້ມາສຳຜັດກັບຕາໂຕເອງເນາະພີ່ນ້ອງເອີຍ ມາເບິ່ງກັບຕາ ສວຍງາມກວ່າໃນຮູບເນາະ. ນີ້ຕອນນີ້ນັກທ່ອງທ່ຽວກຳລັງໄຫຼເຂົ້າມາເລື້ອຍໆເນາະພີ່ນ້ອງເອີຍ. ບ່າວຈິດສັງເກດເຫັນໄດ້ເລີຍວ່າສະຖານທີ່ແຫ່ງນີ້ ນັກທ່ອງທ່ຽວໃຫ້ຄວາມສົນໃຈຫຼາຍເນາະ. ນີ້ຕັ້ງແຕ່ບ່າວຈິດມາ ບ່າວຈິດເຫັນນັກທ່ອງທ່ຽວເຂົ້າໄປເລື້ອຍໆ ເລື້ອຍໆ ບໍ່ຂາດສາຍເລີຍເນາະພີ່ນ້ອງເອີຍ. ບ່າວຈິດກໍຍອມຮັບເລີຍວ່າສະຖານທີ່ແຫ່ງນີ້ສວຍງາມແຮງອີ່ຫຼີ ນີ້ເນາະ. ຄັ້ງໜຶ່ງເນາະພີ່ນ້ອງເອີຍ ຄັ້ງໜຶ່ງບ່າວຈິດກໍມີໂອກາດໄດ້ເຂົ້າໄປກາບໄປໄຫວ້ທາງດ້ານໃນວັດພະແກ້ວຄືກັນເດີເນາະ ກໍຖືວ່າເປັນບຸນຂອງບ່າວຈິດຫຼາຍ ກໍຄືໃນຊ່ວງເທດສະການສົງການທີ່ຜ່ານມານັ້ນເອງ. ທາງວັດພະແກ້ວເພິ່ນໄດ້ເປີດໂອກາດໃຫ້ເຂົ້າຊົມຟຣີ ບໍ່ມີຄ່າໃຊ້ຈ່າຍໃດໆທັງສິ້ນເນາະພີ່ນ້ອງເອີຍ. ບ່າວຈິດກະໄດ້ເຂົ້າໄປຊົມທາງດ້ານໃນ ກະຕາມທີ່ບ່າວຈິດໄດ້ຖ່າຍຄລິບໃຫ້ FC ໄດ້ເບິ່ງນຳກັນໃນມື້ນັ້ນເນາະພີ່ນ້ອງເອີຍ. ນີ້ທາງດ້ານໃນກະຖືວ່າສວຍງາມແຮງ ງາມກວ່າໃນຮູບຫຼາຍເທົ່າເລີຍ ຕ້ອງມາສຳຜັດກັບຕາຕົວເອງເຖິງຊິຮູ້ເນາະພີ່ນ້ອງເອີຍ. ນີ້ ບ່າວຈິດມາສະຖານທີ່ແຫ່ງນີ້ເປັນຄັ້ງທີສອງນີ້ເນາະ ມາຄັ້ງແລກກໍຄືມາຫຼິ້ນສົງການຢູ່ທີ່ທ້ອງສະໜາມຫຼວງ ມາຄັ້ງນີ້ກໍຕັ້ງໃຈມາເບິ່ງມາຊົມໂດຍສະເພາະເລີຍ ຕັ້ງໃຈມາເບິ່ງ ກໍຄືບ່າວຈິດສົງໄສເນາະ ສົງໄສວ່າຮູບທີ່ຢູ່ໃນ 1 ຫຼຽນບາດໄທນີ້ ມັນຄືບ່ອນໃດເນາະພີ່ນ້ອງ. ບ່າວຈິດກໍໄດ້ເຂົ້າໄປຫາຂໍ້ມູນເນາະ ແລ້ວກໍຮູ້ວ່າມັນຄືສະຖານທີ່ແຫ່ງນີ້ ນີ້ເນາະພີ່ນ້ອງ. ເອົາ ຕັດພາບມາເບິ່ງທາງດ້ານນີ້ກ່ອນ. ບ່າວຈິດມີແຜນເນາະພີ່ນ້ອງເອີຍ ມີແຜນວ່າຢາກຈະທ່ຽວຕາມຮູບນີ້ເລີຍ ຕາມຮູບໃນຫຼຽນ ສະຖານທີ່ໃນຫຼຽນນີ້ເລີຍເນາະພີ່ນ້ອງເອີຍ. ຮູບ 1 ຫຼຽນບາດໄທ ຕອນນີ້ບ່າວຈິດກໍໄດ້ມາຮອດແລ້ວ ນັ້ນກໍຄືວັດພະແກ້ວເນາະ. ຮູບຫຼຽນ 2 ບາດ ນັ້ນກໍຄືວັດພູເຂົາທອງເນາະພີ່ນ້ອງເອີຍ. ແຕ່ວ່າຫຼຽນຫ້ານີ້ເນາະ ບ່າວຈິດຍັງບໍ່ຮູ້ວ່າມັນຄືຢູ່ສະຖານທີ່ແຫ່ງໃດຂອງປະເທດໄທນີ້ເນາະ. ຖ້າວ່າ FC ຄົນໃດຮູ້ກໍຄອມເມັນມາບອກບ່າວຈິດແດ່ເດີເນາະ. ຫຼຽນຫ້າບ່າວຈິດຍັງບໍ່ຮູ້ພີ່ນ້ອງເອີຍ. ແລ້ວກໍຫຼຽນ 10 ເນາະ ຫຼຽນ 10 ນີ້ກໍຄືຢູ່ທີ່ວັດອະລຸນເນາະ ວັດອະລຸນ. ບ່າວຈິດເຂົ້າໃຈຜິດມາຕະຫຼອດເນາະພີ່ນ້ອງເອີຍ. ບ່າວຈິດເຂົ້າໃຈວ່າຫຼຽນ 10 ນີ້ ມັນຄືສະຖານທີ່ແຫ່ງນີ້ ມັນຄືພະລາຊະວັງ ບໍ່ແມ່ນເນາະ. ນີ້ຫຼຽນ 10 ມັນຄືວັດອະລຸນເນາະພີ່ນ້ອງເອີຍ. ບ່າວຈິດໄດ້ເຂົ້າໄປຫາຂໍ້ມູນມາ ກະປະມານນີ້. ບ່າວຈິດມີແຜນເນາະ ມີແຜນຢາກຈະເດີນທາງໄປທ່ຽວຕາມສະຖານທີ່ຮູບທີ່ຢູ່ໃນຫຼຽນນີ້ເລີຍເນາະພີ່ນ້ອງເອີຍ. ສະຖານທີ່ແຫ່ງແລກ ບ່າວຈິດໄດ້ເດີນທາງມາຮອດແລ້ວ ນັ້ນກໍຄືຫຼຽນ 1 ບາດໄທ ກໍຄືວັດພະແກ້ວເນາະພີ່ນ້ອງເອີຍ ວັດພະແກ້ວ ແລະ ມະຫາລາຊະວັງນີ້ເນາະ. ຕອນນີ້ຖ້າວ່າເຮົາຢາກຈະເຂົ້າໄປຊົມ ຢາກຈະເຂົ້າໄປກາບໄຫວ້ວັດພະແກ້ວ ກໍຄືຕ້ອງໄດ້ມີຄ່າເຂົ້າເນາະພີ່ນ້ອງເອີຍ. ຖ້າວ່າເປັນຄົນໄທເຂົ້າຊົມຟຣີ ຖ້າວ່າເປັນຊາວຕ່າງຊາດ ນັກທ່ອງທ່ຽວຄືບ່າວຈິດເນາະພີ່ນ້ອງເອີຍ ກໍຄືຕ້ອງມີຄ່າເຂົ້າເນາະ ຕ້ອງມີຄ່າຜ່ານທາງ. ນີ້ບ່າວຈິດສັງເກດເຫັນຢ່າງໜຶ່ງເນາະພີ່ນ້ອງເອີຍ ກໍຄືເພິ່ນເປັນກົດລະບຽບແຮງ ນີ້ເພິ່ນເອົາເຫຼັກຕະແກງມາກັ້ນໄວ້ ບໍ່ໃຫ້ຄົນເຂົ້າມົ້ວຊົ່ວເນາະ. ທາງເຂົ້າກໍຄືຕ້ອງທາງດ້ານນັ້ນເນາະ ທາງເຂົ້າກໍຄືທາງເຂົ້າ ສ່ວນທາງອອກກໍທາງດ້ານນີ້ເນາະພີ່ນ້ອງເອີຍ. ທາງອອກກໍຄືຕ້ອງເປັນທາງນີ້ເທົ່ານັ້ນເນາະພີ່ນ້ອງ ເພິ່ນບໍ່ໃຫ້ເຂົ້າມົ້ວຊົ່ວເນາະ. ນັ້ນກໍຄືຄວາມມີກົດລະບຽບຂອງເພິ່ນ. ນີ້ ສວຍງາມມາກ ບ່າວຈິດໄດ້ເຂົ້າໄປເບິ່ງເຂົ້າໄປຊົມແລ້ວເນາະພີ່ນ້ອງເອີຍ. ສຸດຍອດແຮງນີ້ ແຕ່ວ່າພະລາຊະວັງບ່າວຈິດຍັງບໍ່ທັນໄດ້ເຂົ້າໄປຊົມເນາະ ເພາະວ່າຕອນນັ້ນເພິ່ນມີສະເດັດ ເພິ່ນເລີຍບໍ່ໄດ້ໃຫ້ເຂົ້າໄປຊົມ. ບ່າວຈິດມີໂອກາດແຄ່ເຂົ້າໄປກາບໄປໄຫວ້ ເຂົ້າໄປຊົມ ກໍຄືວັດພະແກ້ວນີ້ເນາະ. ວັດພະແກ້ວ ຖ້າວ່າໄປຢູ່ໃສເນາະ ຖ້າວ່າໄປຢູ່ປະເທດໃດ ປະເທດນັ້ນກໍຈະມີຄວາມຈະເລີນ ບ່າວຈິດເຊື່ອເລີຍເນາະພີ່ນ້ອງເອີຍ. ນີ້ ມາຢູ່ປະເທດໄທນີ້ກໍເຮັດໃຫ້ປະເທດໄທຈະເລີນນີ້ ແນມໄປທາງໃດກໍງາມຫູງາມຕາເນາະ. ບັນຍາກາດຕອນນີ້ຊ່ວງປະມານ 9 ໂມງ 10 ໂມງນະພີ່ນ້ອງເອີຍ ກະເຫັນນັກທ່ອງທ່ຽວກະຫຼາຍຜູ້ຫຼາຍຄົນເນາະ ມາທ່ຽວມາຊົມ. ສວຍງາມມາກເນາະພີ່ນ້ອງເອີຍ. ນີ້ບັນຍາກາດຢູ່ທີ່ທ້ອງສະໜາມຫຼວງ ວັດພະແກ້ວ. ນີ້ບ່າວຈິດສັງເກດເຫັນນັກທ່ອງທ່ຽວຫຼັ່ງໄຫຼເຂົ້າມາເລື້ອຍໆ ບໍ່ຂາດສາຍເລີຍພີ່ນ້ອງເອີຍ. ນັກທ່ອງທ່ຽວໃຫ້ຄວາມສົນໃຈເນາະ ໃຫ້ຄວາມສົນໃຈ. ບ່າວຈິດກໍຄືກັນເນາະ ເຫັນແລ້ວກໍຍັງງາມຫູງາມຕາ ຢາກຈະເຂົ້າໄປເບິ່ງອີກສັກຄັ້ງໜຶ່ງເນາະພີ່ນ້ອງເອີຍ. ຍັງຕື່ນເຕັ້ນຢູ່ເດ້ເນາະ ມາຄັ້ງທີສອງກໍຍັງຕື່ນເຕັ້ນຢູ່. ນີ້ເນາະ ຕັດພາບມາເບິ່ງມຸມນີ້ ນີ້ ສວຍງາມມາກ. ທາງດ້ານໜ້າຂອງບ່າວຈິດກໍຈະເປັນຮູບໃນຫຼວງລັດຊະການທີ 9 ເນາະພີ່ນ້ອງເອີຍ. ເອົາ ສະຖານທີ່ຕໍ່ໄປເນາະ ທີ່ບ່າວຈິດມີແຜນວ່າຢາກຈະໄປທ່ຽວ ນັ້ນກໍຄືວັດພູເຂົາທອງ ນັ້ນກໍຄືຫຼຽນ 2 ບາດເນາະ ຫຼຽນ 2 ບາດ ກໍຄືວັດພູເຂົາທອງ. ຫຼຽນ 5 ຫຼຽນ 5 ບ່າວຈິດຍັງບໍ່ຮູ້ວ່າຢູ່ໂຊນໃດເນາະ ຍັງບໍ່ທັນໄດ້ຫາຂໍ້ມູນ ຫຼຽນ 5 ນີ້ ຖ້າວ່າ FC ຄົນໃດຮູ້ກໍຄອມເມັນມາບອກບ່າວຈິດແດ່ເດີ. ແລ້ວກໍວັດອະລຸນເນາະ ນີ້ເລີຍ ຫຼຽນ 10 ວັດອະລຸນ. ບ່າວຈິດກະຢາກຈະເຂົ້າໄປເບິ່ງ ຢາກຈະເຂົ້າໄປຊົມຢູ່ເນາະ ແຕ່ວ່າດ້ວຍໜ້າທີ່ການງານ ແລ້ວກະເວລາມີຈຳກັດພີ່ນ້ອງເອີຍ ບ່າວຈິດກະຍັງຫາໂອກາດໄປທ່ຽວບໍ່ໄດ້ຢູ່. ມື້ນີ້ເນາະ ກະມີໂອກາດ ກະເລີຍໄດ້ມາແວ່ມາເບິ່ງທາງດ້ານນີ້ກ່ອນພີ່ນ້ອງເອີຍ ເພາະວ່າມັນຢູ່ບໍ່ໄກຈາກບ່ອນທີ່ບ່າວຈິດເຮັດງານ. ບ່າວຈິດກໍເລີຍແວ່ມາທ່ຽວກ່ອນຈັກໜ້ອຍໜຶ່ງ ກ່ອນທີ່ຊິໄປເຮັດງານຕໍ່. ມື້ນີ້ບ່າວຈິດກໍບໍ່ໄດ້ພັກເນາະພີ່ນ້ອງເອີຍ ຍັງເຮັດງານຄືເກົ່າ ເຂົ້າງານ 11 ໂມງ. ແຕ່ວ່າກ່ອນຊິເຂົ້າງານ ກ່ອນທີ່ຊິເຮັດງານ ກໍຢາກຈະມາທ່ຽວ ຢາກຈະມາເບິ່ງກ່ອນເນາະພີ່ນ້ອງເອີຍ. ນີ້ ປະເທດໄທເນາະ ມີສະຖານທີ່ທ່ອງທ່ຽວຫຼາຍບ່ອນແຮງພີ່ນ້ອງເອີຍ. ເອົາແຄ່ໃນກຸງເທບກ່ອນເນາະ ເອົາແຄ່ໃນກຸງເທບກໍມີຕັ້ງ 10 ກວ່າບ່ອນພີ່ນ້ອງເອີຍ ຫຼາຍສິບບ່ອນເລີຍເນາະ. ແລ້ວກໍບໍ່ລວມສະຖານທີ່ທ່ອງທ່ຽວຕ່າງໆ. ບ່າວຈິດບໍ່ແປກໃຈເລີຍເນາະ ວ່າເປັນຫຍັງນັກທ່ອງທ່ຽວຄືຢາກຈະມາທ່ຽວຢູ່ປະເທດໄທ. ນີ້ ກໍຄືປະເທດໄທ ການເດີນທາງໄປມາມັນສະດວກສະບາຍເນາະ. ມີສະຖານທີ່ທ່ອງທ່ຽວທີ່ສວຍງາມຫຼາຍບ່ອນຫຼາຍແຫ່ງ. ນີ້ ນັກທ່ອງທ່ຽວມາທ່ຽວ ປາໂທ້ ບໍ່ຂາດສາຍເລີຍເນາະພີ່ນ້ອງເອີຍ ບໍ່ຂາດສາຍ. ຫຼັ່ງໄຫຼເຂົ້າມາເລື້ອຍໆ ເຂົ້າມາກາບໄຫວ້ວັດພະແກ້ວ. ນີ້ ປາໂທ້ ເນາະ ສວຍງາມນະພີ່ນ້ອງເອີຍ ສວຍງາມແຮງ. ມາທາງນີ້ກະແປນຫູແປນຕາເນາະ ແນມໄປໃສກະແປນຫູແປນຕາ ສະອາດຫູສະອາດຕາ ບໍ່ມີຂະຫຍະໃຫ້ເຫັນ. ບ່ອນນີ້ເພິ່ນຈະດູແລຢ່າງດີເລີຍ. ດຽວບ່າວຈິດຊິພາຍ່າງເລາະຍ່າງຊົມບັນຍາກາດລອບໆກ່ອນເນາະພີ່ນ້ອງເອີຍ. ບ່າວຈິດມາຄັ້ງນັ້ນກະມາຫຼິ້ນສົງການຊື່ໆ ຍັງບໍ່ໄດ້ມາຍ່າງເລາະຍ່າງຊົມແບບນີ້ເນາະ. ມື້ນີ້ກໍຖືໂອກາດພາ FC ຍ່າງເລາະຍ່າງຊົມບັນຍາກາດລອບໆພາຍໃນທ້ອງສະໜາມຫຼວງ ແລ້ວກະວັດພະແກ້ວເນາະພີ່ນ້ອງເອີຍ. ນີ້ ທາງດ້ານນີ້ກໍຈະເປັນສະໜາມຫຼວງ ບ່ອນທີ່ເພິ່ນຈັດງານສົງການເນາະ. ຕອນນີ້ກໍແປນຫູແປນຕາ ເກັບເຄື່ອງເກັບຂອງລຽບຮ້ອຍ. ທ້ອງສະໜາມຫຼວງ ມາທາງດ້ານນີ້ກໍຈະເປັນວັດພະແກ້ວ ແລະ ມະຫາລາຊະວັງ ສວຍງາມມາກ. ນີ້ເນາະ ນັກທ່ອງທ່ຽວຊາວຕ່າງຊາດກະຫອບລູກຫອບເຕົ້າມາທ່ຽວ ພີ່ນ້ອງເອີຍເນາະ. ເປັນຫຍັງເພິ່ນຈັ່ງເອົາລູກເອົາເຕົ້ານ້ອຍໆມາທ່ຽວນຳ? ເພາະວ່າປະເທດໄທເນາະ ເພິ່ນເຊື່ອໝັ້ນ ແລະກະໝັ້ນໃຈ ເພາະວ່າປະເທດໄທນີ້ເປັນປະເທດທີ່ປອດໄພເນາະ ມີເຈົ້າໜ້າທີ່ຄອຍດູແລຕະຫຼອດເນາະ ພີ່ນ້ອງເອີຍ. ນີ້ ເຫັນບໍ່ເນາະ ພີ່ນ້ອງເອີຍ ທາງດ້ານນັ້ນກະເປັນເຈົ້າໜ້າທີ່ຕຳຫຼວດເນາະ ຄອຍດູແລ. ປະເທດໄທເປັນປະເທດທີ່ປອດໄພເນາະ ພີ່ນ້ອງເອີຍ. ນີ້ ທາງດ້ານນີ້ກໍຈະເປັນທາງເຂົ້າຊົມ ເຂົ້າທ່ຽວສະໜາມຫຼວງ. ນີ້ ດຽວປາຈິດຊິພາຍ່າງເລາະໄປທາງນັ້ນເນາະ. ປຶບ ຮັລໂຫຼ ເຫັນໜ້າກ່ອນ ໃຫ້ເຫັນໜ້າກ່ອນເນາະ ພີ່ນ້ອງເອີຍ. ວ້າວ ນີ້ໆ ພາມາເບິ່ງມຸມນີ້. ວ້າວ ສວຍງາມມາກ. ວ້າ ມາທາງດ້ານນີ້ກໍມີເຈົ້າໜ້າທີ່ນະ ຄອຍດູແລ. ນີ້ ສັງເກດໄດ້ເລີຍວ່ານັກທ່ອງທ່ຽວມາບໍ່ຂາດສາຍອີ່ຫຼີ. ປາດ ກຳແພງເພິ່ນເຮັດໃຫຍ່ຄັກອີ່ຫຼີເນາະ ພີ່ນ້ອງເອີຍ. ໂອ້ໂທ້ ວ່າຈິດເຄີຍເຫັນແຕ່ໃນໜັງໃນໂທລະທັດ ມື້ນີ້ໄດ້ມາສຳຜັດ ໄດ້ມາເຫັນກັບຕາແລ້ວ ໃຫຍ່ຄັກອີ່ຫຼີ. ປາດເນາະ ພີ່ນ້ອງເອີຍ ວ່າຈິດບໍ່ແປກໃຈເລີຍເນາະ ບໍ່ແປກໃຈເລີຍວ່າເປັນຫຍັງສະຖານທີ່ແຫ່ງນີ້ມັນຄືສະອາດຫູສະອາດຕາຕະຫຼອດ ກໍຄືມີຄົນຄອຍດູແລຕະຫຼອດເລີຍເນາະ ພີ່ນ້ອງເອີຍ. ນີ້ ປາດເນາະ ເສດໄມ້ເສດຕອກເພິ່ນກໍກວາດໄປເບິດເລີຍເນາະ. ນີ້ເນາະ ກໍຄືເພິ່ນມີຄົນຄອຍດູແລນະ ພີ່ນ້ອງເອີຍ ຄອຍດູແລສະຖານທີ່ໃຫ້ສະອາດຫູສະອາດຕາຕະຫຼອດເລີຍ. ວ່າຈິດບໍ່ແປກໃຈເລີຍເນາະ ເປັນຫຍັງວ່າສະຖານທີ່ແຫ່ງນີ້ກໍຄືສະອາດຢູ່ຕະຫຼອດເວລາເລີຍເນາະ ພີ່ນ້ອງເອີຍ. ວ້າ ນີ້ໆ ຍ່າງມາເບິ່ງທາງດ້ານນີ້ກໍຄືງາມຫຼາຍ. ຖ້າວ່າມີເວລາເນາະ ຖ້າວ່າມີເວລາ ບ່າວຈິດກໍຢາກຈະເດີນທາງໄປທ່ຽວໃຫ້ຄົບທຸກສະຖານທີ່ທີ່ຢູ່ໃນຫຼຽນນີ້ເລີຍ ພີ່ນ້ອງເອີຍ. ນີ້ເນາະ ແຕ່ວ່າດ້ວຍເວລາເຮົາມີຈຳກັດ ເວລາເຮົາມີບໍ່ຫຼາຍ ບ່າວຈິດກໍເລີຍພາມາທ່ຽວຢູ່ວັດພະແກ້ວກ່ອນ. ຖ້າວ່າມີໂອກາດເນາະ ຖ້າວ່າມີໂອກາດ ມື້ໃດທີ່ບ່າວຈິດວ່າງ ບ່າວຈິດກໍຈະພາ FC ໄປເລາະໄປທ່ຽວໃຫ້ຄົບທຸກສະຖານທີ່ເລີຍ. ຖ້າຕິດຕາມຮັບຊົມໄດ້ເລີຍເນາະ ພີ່ນ້ອງເອີຍ. ນີ້ ຕອນນີ້ບ່າວຈິດເດີນທາງມາຮອດຖະໜົນທ້າຍວັງແລ້ວ. ປາດໂທ້ ກໍຄືກວ້າງຂວາງແຮງສະຖານທີ່ແຫ່ງນີ້ເນາະ. ຍ່າງເຄິ່ງມື້ກໍ ບ່າວຈິດຄິດວ່າຢ້ານຍ່າງບໍ່ທົ່ວຢູ່. ປາດໂທ້ ກວ້າງຂວາງແຮງເນາະ. ນີ້ ມາທາງນີ້ກໍຈະເລີນຫູຈະເລີນຕາ. ປາດ ບ່າວຈິດຍ່າງມາທ້າຍວັງ ພີ່ນ້ອງເອີຍ. ຍ່າງມາເຫັນວັດອັນນີ້ກໍຄືງາມແຮງ. ນີ້ ງາມຫຼາຍ. ຄັ້ງໜຶ່ງໃນຊີວິດເນາະ ບ່າວຈິດມີໂອກາດໄດ້ເຂົ້າມາປະເທດໄທ ກໍເລີຍຢາກຈະມາເບິ່ງມາຊົມ ມາເປີດໂລກກວ້າງ. ນີ້ ວ້າວ ອັນນີ້ຄືຫຍັງອັນນີ້? ປາ ໂອ້ ບ່າວຈິດບໍ່ເຄີຍເຫັນມາກ່ອນເລີຍ ພີ່ນ້ອງເອີຍ. ອັນນີ້ຄັກຫຼາຍ ອັນນີ້ ອັນນີ້ເພິ່ນເຮັດຈາກໄມ້ເນາະ ແຕ່ວ່າມັນຂະຫຍັບໄດ້ເອງເນາະ ພີ່ນ້ອງເອີຍ. ໂອ້ ທາງພຸ້ນເຫັນບໍ່? ມີຄົນເປົ່າແຄນນຳ ມີຄົນໄຖນາ ແລ້ວກໍມີນົກກະຍາງຂາວ ມີຄົນດຳນານຳ. ປາດໂທ້ ນົກກ້າດຳນາ ແບກກ້າ. ໂອ້ ສຸດຍອດຫຼາຍ. ທາງພຸ້ນກໍຈະມີຄົນທໍໄໝຢູ່. ງາມຫຼາຍເນາະ ພີ່ນ້ອງເອີຍ. ປາດໂທ້ ບ່າວຈິດຫາກໍເຄີຍເຫັນ. ເພິ່ນເຮັດຈາກໄມ້ເນາະ ແຕ່ວ່າມັນຂະຫຍັບໄດ້. ນັກທ່ອງທ່ຽວຍັງແປກໃຈເນາະ. ສຸດຍອດຫຼາຍ. ເພິ່ນກໍເຂົ້າໃຈເຮັດເນາະ ພີ່ນ້ອງເອີຍ ມີເບິດທຸກຢ່າງນີ້ ບໍ່ວ່າຊິເປັນການກ່ຽວເຂົ້າ ດຳນາ ເປົ່າແຄນ ເຮັດໄຮ່ເຮັດສວນ. ທາງດ້ານນັ້ນກໍຈະມີເລົ້າເຂົ້າເອົາໄວ້ເກັບເຂົ້າ ພີ່ນ້ອງເອີຍເນາະ. ປາໂທ້ ຄັກອີ່ຫຼີ. ບໍ່ຈິດຫາກະເຄີຍເຫັນ ນີ້ ໄມ້ຂະຫຍັບໄດ້ພີ່ນ້ອງເອີຍ. ເອົາ ໂອເຄເນາະ ສຳລັບຄລິບນີ້ ບໍ່ຈິດກໍຂໍຈົບຄລິບໄວ້ພຽງສ່ຳນີ້ກ່ອນເດີ. ຈັ່ງໃດກໍຝາກໃຫ້ພໍ່ແມ່ພີ່ນ້ອງ ຝາກ FC ຝາກເປັນກຳລັງໃຈໃຫ້ບໍ່ຈິດແດ່ເດີ. ຝາກກົດໄລ ກົດແຊ ກົດຕິດຕາມເນາະ ແລະທີ່ສຳຄັນກໍຝາກເບິ່ງໂຄສະນາໃຫ້ບໍ່ຈິດແດ່ ເພື່ອຊິໄດ້ມີກຳລັງໃຈໃນການຖ່າຍທຳຄລິບຕໍ່ໆໄປເນາະ. ໂອເຄ ຖ້າຕິດຕາມໄດ້ເລີຍເນາະວ່າ EP ຕໍ່ໄປ ບໍ່ຈິດຊິໄປທ່ຽວສະຖານທີ່ແຫ່ງໃດເນາະ ພີ່ນ້ອງເອີຍ. ໂອເຄ ສຳລັບຄລິບນີ້ ບໍ່ຈິດຂໍເອີ່ຍຄຳວ່າສຳບາຍດີ ຂໍຕົວລາໄປກ່ອນເດີ. ຮ້ອນແດດແຮງຕອນນີ້. ບາຍບາຍ.